ແຕ່ສະຫວັນມານີ້ ອັດຕະປືໃຊ້ເວລາ 11 ຊົ່ວໂມງ. ການເຄື່ອນນະ ມື້ນີ້ເປັນ 10 ຊົ່ວໂມງພຸ້ນແລ້ວ ອັດຕະປືນະ. ຕອນນີ້ກະ ເຄື່ອນເປັນຂະບວນນະ ບໍ່ໄດ້ງ່າຍເດ້ວ່າ. ຮອດອັດຕະປືແລ້ວຕອນນີ້ເນາະ ຮອດອັດຕະປືແລ້ວ ກຳລັງຈະເຂົ້າໄປມອບເຄື່ອງຢູ່ໃນວັດທ່າຫຼວງຫັ້ນກ່ອນເນາະ ວັດຫຼວງ ວັດໃຫຍ່ຂອງແຂວງອັດຕະປື. ອັນເພິ່ນວ່າເປີດໄຟກະພິບ ກະເປີດໄຟກະພິບນຳເພິ່ນແດ່ເດີ. ອ້າວ ເອົາຕົນຍາດໂຍມເນາະ ຊາວແຂວງສະຫວັນນະເຂດ ຕອນນີ້ກະຂະບວນການ ຄູບາອາຈານ ແລະ ຍາດໂຍມກອງທັບແຂວງສະຫວັນນະເຂດ ໄດ້ເດີນທາງຮອດແຂວງອັດຕະປືແລ້ວຕອນນີ້. ມັນຄ່ອນຂ້າງຈະຍາກ ບາງທີກໍຂາດສາຍ ສະນັ້ນ ໂຕນີ້ກໍເລີຍເປັນຂະບວນທີ່ເປີດໄຟກະພິບໄວ້ທຸກຄັນ. ເປີດເລີຍ ເປີດເລີຍ. ຕອນນີ້ກໍກຳລັງຈະໄປບ່ອນບໍລິຈາກເນາະ. ວ້າຍ ໄຟຊິໝົດແລ້ວຕົວະນີ້ ໄຟແບັດໂທລະສັບນີ້. ຂອບໃຈ ຂອບໃຈ ຂອບໃຈ. ອັນດຽວກັນນັ້ນແຫຼະ ຂອງແຂວງເດ້ ຂອງແຂວງສະຫວັນນະເຂດ ແມ່ນໝົດທຸກວັດນັ້ນແຫຼະ. ມາມື້ນີ້ແຫຼະ ທຸກແຂວງທຸກເມືອງຫັ້ນແຫຼະ ແຂວງສະຫວັນນະເຂດໝົດແຂວງ ອພສ ແຂວງ ທຸກວັດທຸກເມືອງໃນແຂວງສະຫວັນນະເຂດ. ໃສ່ຈະບໍ່ໄດ້ຖ່າຍທອດສົດໃຫ້ຍາດໂຍມເບິ່ງແລ້ວບັດ ມັນໝົດແບັດລະ 2 ເປີເຊັນ. ຕອນນີ້ຂະບວນຄູບາອາຈານ ອອກຕົນຍາດໂຍມຊາວແຂວງສະຫວັນນະເຂດ ເອົາເຄື່ອງມາຊ່ວຍເຫຼືອເມືອງສະໜາມໄຊ ແຂວງອັດຕະປືເນາະ. ຕອນນີ້ກຳລັງເດີນທາງຮອດອັດຕະປືແລ້ວຕອນນີ້ ແຕ່ວ່າບໍ່ທັນໄດ້ຮອດບ່ອນຈະມອບເຄື່ອງເນາະ ວ່າຈະໄປມອບຢູ່ຫ້ອງການປົກຄອງແຂວງນີ້ກະຊ້າງເຕັມແລ້ວເນາະ ວ່າຈະໄປມອບຢູ່ສູນຮັບບໍລິຈາກເຕັມແລ້ວ. ຕອນນີ້ກໍຈະເຂົ້າໄປມອບຢູ່ໃນວັດຫຼວງ ວັດຫຼວງຂອງເມືອງ ຂອງແຂວງອັດຕະປືນີ້ ຕອນນີ້ເນາະ ກຳລັງເດີນທາງເຂົ້າໄປວັດຫຼວງວັດໃຫຍ່ນີ້. ອັນນີ້ແຂວງອັດຕະປືນ້ອຍເນາະ. ນາຄາພັດທະນາລາວ. ບ້ານພັກ ໂຮງແຮມ.